ພີ່ນ້ອງເອີຍເນາະ. ນີ້ຈີກໝົດ ໂທລະສັບກໍແຕກ ພີ່ນ້ອງເອີຍເນາະ. ດີແຕ່ບໍ່ແຕກຈໍໃນ ແຕກຈໍກັນແຕກຊື່ໆ ກັບແຕກຕໍໃຫຍ່. ໂອ້ຍ ແກະເບິ່ງ ແກະອອກກ່ອນ. ກຳລັງໄປ ເພິ່ນວ່າຫາຜັກ ພີ່ນ້ອງເນາະ. ແຂ່ງພົ້ນອັນນັ້ນນະ. ໂດຍ. ໂອ້ຍ ຢາກເປັນຫວັດ. ແຜ່ນໜຶ່ງ ເຮືອນຊານເພິ່ນ ພີ່ນ້ອງເອີຍເນາະ. ສ່ຳນີ້ເດີ. ໂອເຄ. 2 ແມັດ 6. ວິນຫົວບາດດຽວ ເຮົາກິນຢາເດ້. ໜຶ່ງ ສອງ ສາມ ສີ່ ຫ້າ. ໂດຍ. ເຈົ້າຊິໃສ່ເທົ່າໃດກໍແລ້ວແຕ່ເຈົ້າເດີ. ໂດຍ. ກິນທານແຕ່ລະກໍຈຳນວນນີ້ກໍໃຫ້ໄວ້ຊື້ຂອງກິນສົນໃຈເດີ. ໂດຍ. ໂດຍ. ໃຈຫຼາຍໆນະບ່າວ. ມີແຕ່ຂອບມົກຂອບໃຈທາງພໍ່ເພິ່ນນັ້ນແຫຼະ. ໂຕ ພີ່ນ້ອງເອີຍເນາະ ເປີດພາບມາກະຈັກສຽງອີຫຍັງອີຫຍັງ ພີ່ນ້ອງເອີຍເນາະ ຮ້ອງແອດໆ ເຈັບເບິດຫູເລີຍ ພີ່ນ້ອງເອີຍ ສຽງແຮງຂະໜາດ ພີ່ນ້ອງເອີຍເນາະ. ມື້ນີ້ກໍມາຫາບ້ານນ້ອງສາລີ ພີ່ນ້ອງເອີຍເນາະ. ຫຼາຍມື້ຫຼາຍວັນແລ້ວ ສອງມື້ບໍ່ຫຼາຍດອກ ສອງມື້ບໍ່ໄດ້ມາ ພີ່ນ້ອງເອີຍເນາະ. ທາງບ້ານນ້ອງເພິ່ນກະມາຫາ ມື້ນີ້ກະຊິມານີ້ແຫຼະ ພີ່ເນາະ ຊິມາແທກນີ້ ເພາະເວລາຝົນຕົກມັນຊິປຽກນີ້ນະ ຊິແທກຕົວນີ້ ແລ້ວກໍແທກຕົວນີ້ ແລ້ວກໍເຊັດ ຄືວ່າບໍ່ໃຫ້ຝົນມັນຕົກໃສ່ຄັນໄດ ພີ່ນ້ອງເອີຍເນາະ ຢ້ານມັນເປື່ອຍ ທາງພໍ່ຮັກເພິ່ນວ່າ ກໍເລີຍວ່າບ່າວນົງກໍເລີຍຊິມາແທກ ແລ້ວກໍຊິບ່າວນົງເອງແຫຼະເຮັດເອງ ພີ່ນ້ອງເອີຍເນາະ. ແທກແລ້ວເຮັດໃຫ້ເພິ່ນ ຊິວ່າສ່ຳໃດສ່ຳໃດ ໄລ່ລາຄົມລາຄາ ແລ້ວກໍຊິແຈ້ງເພິ່ນ ແລ້ວກໍເຮັດ ພີ່ນ້ອງເອີຍເນາະ. ຢ່າງນັ້ນກໍຮ້ອງເລີຍ ແອວ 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 ຈັກຊິນັ້ນຈັກບໍ່ ພີ່ນ້ອງເອີຍເນາະ. ບ່າວນົງກໍບໍ່ສະບາຍ ພີ່ນ້ອງເນາະ ຕັນດອກຕັນດັງ ກໍຂໍໂທດຂໍອະໄພຫຼາຍ ພີ່ນ້ອງເນາະ ຊິເຮັດຈຸບໆຈັບໆເກີນ ບໍ່ສະບາຍ ພີ່ນ້ອງເອີຍເນາະ. ບ່າວນົງເຈັບຄໍນຳແດ່ ແລ້ວກໍເປັນຫວັດ ຂີ້ມູກຕັນດັງ ເອີ້ນວ່າ ພີ່ນ້ອງເອີຍເນາະ. ແຂ່ງຝົນຫັ້ນແຫຼະ ລຸຍງານ ເອີ້ນວ່າ ຊ່ວງກ່ອນບໍ່ຢູ່ ໄດ້ພັກໄດ້ເຊົາ ພີ່ນ້ອງເອີຍເນາະ. ຊ່ວຍເຫຼືອທາງພີ່ນ້ອງເພິ່ນທາງຝັ່ງລາວ ລາວໃຕ້ກໍໄດ້. ມື້ນີ້ກໍເລີຍວ່າຖືໂອກາດມາ ພີ່ນ້ອງເອີຍເນາະ ຫານ້ອງສາລີຕໍ່. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ ໝົດສູ່ໆທຸກຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຂໍມົກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ເປັນກຳລັງໃຈໃຫ້ບ່າວນົງ ແລະ ບໍ່ຂ້າມໂຄສະນາ ກໍຂໍມົກຂອບໃຈຫຼາຍເດີ FC ທຸກທ່ານເນາະ. ໄປ ພີ່ນ້ອງເອີຍເນາະ ບໍ່ວ່າໄລຍະຫ່າງ ບ່າວນົງກໍຊິໄປເອົາປາກະປ໋ອງໃຫ້ນ້ອງສາລີ ພໍ່ເພິ່ນອຸດໜູນໃນຮ້ານບ່າວນົງ ເອີ້ນວ່າປາກະປອກກະປ໋ອງ ໃຫ້ທາງນ້ອງສາລີ ເພິ່ນວ່າ ເພາະວ່າບ່າວນົງກະບໍ່ໄດ້ມາສອງມື້ ເພິ່ນວ່າ ກໍເລີຍວ່າເອົາອຸດໜູນໃນຮ້ານແດ່ ເພິ່ນວ່າ. ກໍຂໍຂອບໃຈຫຼາຍເດີພໍ່ເດີ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ທີ່ເພິ່ນອຸດໜູນທາງຮ້ານຄ້າເມຍຂອງບ່າວນົງ ຫຼືວ່າຮ້ານບ່າວນົງເອງ ພີ່ນ້ອງເອີຍເນາະ. ຂໍຂອບໃຈຫຼາຍ ຂອບບຸນຂອບຄຸນຫຼາຍໆ ທີ່ຊັບພອດ ເອີ້ນວ່າທຸກສິ່ງທຸກຢ່າງໃນການຊື້ເຄື່ອງຊື້ຂອງໃນຮ້ານບ່າວນົງ ພີ່ນ້ອງເອີຍເນາະ. ບ່າວນົງກໍລົ້ມ ພີ່ນ້ອງເອີຍເນາະ ຕອນຊິເຂົ້າເຮືອນນ້ອງບອງຫັ້ນແຫຼະ ລົ້ມປາງງາງ ພີ່ນ້ອງເອີຍເນາະ. ນີ້ຈີກໝົດ ໂທລະສັບກໍແຕກ ພີ່ນ້ອງເອີຍເນາະ. ດີແຕ່ບໍ່ແຕກຈໍໃນ ແຕກຈໍກັນແຕກຊື່ໆ ກັບແຕກຕໍໃຫຍ່. ໂອ້ຍ ພີ່ນ້ອງເອີຍເນາະ ບ່າວນົງບໍ່ມີເງິນໂລດ ພີ່ນ້ອງເອີຍເນາະ ໝົດຫຼາຍໝື່ນເຕີບ ເທົ່າຈໍໃນ. ໂອ້ຍ ເກືອບ ດີແຕ່ບໍ່ເປັນຫຍັງ ພີ່ນ້ອງ ບ່າວນົງລົ້ມ ເພາະວ່າຊິໂທຫາທາງບ່າວຕູນ ກໍເລີຍວ່າຈອດລົດໄວ້ ບາດນີ້ລືມຄາຄ້ຳ ພີ່ນ້ອງເອີຍເນາະ ລືມເອົາລົງຄາຄ້ຳ ກໍເລີຍຈັບໂທລະສັບອອກມາກໍຫງາຍທ່ອນໂລດ. ໂອ້ຍ ດີແຕ່ຕອນຈອດເດ້ ພີ່ນ້ອງເອີຍເນາະ. ໄປ ໄປຫານ້ອງກ່ອນ ເພິ່ນໄປເກັບຜັກບໍ ເພິ່ນວ່າເກັບຜັກກັບບ່າວລິງ ແລ້ວກໍທາງນ້ອງ ນ້ອງຫຍັງ ກັບເອື້ອຍນ້ອງແກ້ວສີ. ໂອ້ ເຮ ສາລີ ໃສ່ລະ ໂອ້ຍ ປາກະປ໋ອງ ເອີຍ ບ່າວກະວິນຫົວຢູ່ນີ້ ກິນຢາເປັນຫວັດ. ເປັນຫຍັງສົ່ງເຄື່ອງປຽກໝົດ? ໄປຫາເກັບຜັກ. ໂດຍ. ໄດ້ຢູ່ບໍ່? ກຳລັງໄປ. ກຳລັງໄປ. ໂດຍ. ແກະເບິ່ງ ແກະອອກກ່ອນ. ກຳລັງໄປ ເພິ່ນວ່າໄປຫາຜັກພີ່ນ້ອງເນາະ ແຂ່ງຝົນນັ້ນນະ. ໂດຍ. ໂອ້ຍ ຢາກເປັນຫວັດອີກ ເປັນໄຂ້ເອົາແຫຼະ ກຳລັງຊ່ວງໄຂ້ຢູ່. ເອົາອອກໃຫ້ໝົດເລີຍ ເປັນໄຂ້ເປັນຫວັດ. ໃສ່ຂະຈອງໃຫ້ແດ່ດອກໄປ. ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ ຄັນບໍ່ໄປໃຜຊິຫາຂອງກິນໃຫ້ແມ່ນບໍ່? ໂດຍ. ຫ້າແພັກ ພີ່ນ້ອງເອີຍເນາະ ໄມ້ ຊື້ຫ້າແພັກ ຫ້າແພັກກັນ 500,000 ແພັກລະແສນ ພີ່ນ້ອງເອີຍເນາະ ຕົກຢູ່ 800-900 900 ບາດ. ໂດຍ. ໂດຍ. ໂດຍ ສະບາຍດີນະບ່າວນົງ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ເປັນຈັ່ງໃດເນາະ ພໍ່ເຖົ້າໄປໃສພໍ່ເຖົ້າ? ອາ ແມ່ມາບໍ່? ອາ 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 ແມ່ມາບໍ່? ອໍ ຢູ່ຫັ້ນ ງານ ງານດີ. ໂດຍ. ແມ່ນ້ອງສອນ ເສຍ ເປັນຈັ່ງໃດເສຍ? ເສຍແບບເຈັບກະທັນຫັນ. ແລ້ວຊັອກເລີຍບໍ່? ໂດຍ ແບບຕອນຂະລາວລົ້ມ. ແລ້ວລົ້ມບໍ່? ໂດຍ ວິນຫົວ ແຕ່ວ່າມີເດັກນ້ອຍ ແຕ່ເດັກນ້ອຍຄຶ່ງບໍ່ເປັນປານໃດ ລົ້ມເທື່ອໜຶ່ງເພິ່ນຍິ້ມ ລົ້ມອີກແບບສະຫຼົບເລີຍ. ເຂົາເອີ້ນຜູ້ໃຫຍ່ ແລ້ວເຂົາເອີ້ນ ເຂົາພາໄປໂຮງໝໍທ່າແຕງ ແບບໄຄແນ່ຢູ່ ເຂົາວ່າພາໄປເຊກອງອີກ ຄະລາວວ່າຊິພາໄປເຊກອງ ແຕ່ເອົາເມືອກ່ອນ ເມືອອາບນ້ຳ ອັນນັ້ນ ເຂົາຍັງທັນອາບນ້ຳເດ້ ເຂົາກໍວ່າເມືອອາບນ້ຳກ່ອນຈຶ່ງພາໄປ. ຕອນຢູ່ຫັ້ນກໍບໍ່ເປັນຫຍັງຫຼາຍ ແບບໄຄແນ່ຢູ່ ເຂົາເບິ່ງ ແຕ່ວ່າບັດຮອດເຮືອນຮອດບ້ານກໍເສຍເລີຍ. ອາບນ້ຳບັດນີ້? ໂດຍ ເພິ່ນບໍ່ໄດ້ອາບ ແຕ່ວ່າຄົນທີ່ຫັ້ນກຳລັງພາ ໂດຍ ຊິອາບນ້ຳ ແຕ່ວ່າມາຮອດກະເພິ່ນເສຍ ນະ ມາຮອດນີ້ເສຍເລີຍ. ໂດຍ. ຄັນຢູ່ໂຮງໝໍຫັ້ນໄຄແນ່. ໂດຍ ໄຄແນ່ ເຂົາຄິດວ່າເປັນຫຍັງ ແບບ ສົ່ງນ້ຳຢູ່ພຸ້ນກໍເອົານ້ຳມາເລີຍ. ໂດຍ ເຂົາສົ່ງນ້ຳ ແລ້ວກໍເອົານ້ຳມານີ້ຮອດພີ້ເລີຍ. ນ້ຳເຂົາບໍ່ ສົ່ງຢູ່ຫັ້ນຊື່ໆ ໝົດແລ້ວກໍມາ. ໂດຍ. ເຂົາວ່າໃຫ້ສົ່ງໄປໂຮງໝໍ. ໂດຍ. ແຂວງ. ໂດຍ. ແຕ່ວ່າໄປກິນ ໄປ ທາງຜູ້ຊິໄປສົ່ງໄປອາບນ້ຳກ່ອນ. ໂດຍ ເພິ່ນວ່າອາບນ້ຳກ່ອນກໍບໍ່ເປັນຫຍັງຕອນນັ້ນ. ຄິດວ່າບໍ່ເປັນຫຍັງ ແລ້ວກໍຊັອກເລີຍບັດນີ້. ໂດຍ ມາກໍຊັອກ ແລ້ວກໍຕົກໃຈ. ຕອນເຊົ້າເລີຍ? ປະມານ 11 ໂມງ. 11 ໂມງຕອນແລງ ກາງຄືນ? ກາງຄືນ ເສຍເພິ່ນກາງຄືນ. ຂ້ອຍກໍກັບເອື້ອຍຫ່າງກໍໄປເບິ່ງ. ຕອນນັ້ນບໍ່ທັນເສຍ? ເສຍແລ້ວ ຕອນຂ້ອຍເຊັດນ້ຳອາຊອນ ອາຊອນຍັງຢູ່ທ່າແຕງ. ຕາຍໄປກະທັນຫັນເນາະ. ໂດຍ. ເພາະວ່າລາວເປັນໂລກແລ້ວແຫຼະ. ແມ່ນບອດແພດກວດວ່າເປັນໂລກຫຍັງ? ຈັກຄືກັນ. ບໍ່ໄດ້ຮູ້. ໂດຍ ບໍ່ໄດ້ຖາມ. ຈັກໜ້ອຍຊິເຂົ້າໄປຫາເພິ່ນພີ່ນ້ອງເນາະ. ໃສ່ມາແມັດມາ. ມີແຕ່ເກັບໄວ້ເດີນີ້ເດີ. ໂດຍ. ທາງພໍ່ຮັກເຈົ້າແຫຼະຊື້ ນີ້ອຸດໜູນຮ້ານນ້າບ່າວແຫຼະ. ໂດຍ. ຈັບກ້ອງໃຫ້ເດີນ້າບ່າວນີ້ ຊິແທກກ່ອນພີ່ນ້ອງເອີຍເນາະ ວ່າເທົ່າໃດເທົ່າໃດ ຈັກແມັດ. ແມັດໜຶ່ງ ນີ້ແຜ່ນໜຶ່ງ. ແມັດລະແຜ່ນ ແຜ່ນໜຶ່ງກໍເພື່ອ ເຫຼືອເພື່ອເລີຍນີ້ ແຜ່ນໜຶ່ງ. ວ່າຊິຕອກໃສ່ນີ້ ແຜ່ນໜຶ່ງຍັງໄດ້ພະຄືເກົ່າ. ແຜ່ນໜຶ່ງນີ້ແຫຼະ. ຕ່ຳ ສ່ຳນີ້ຕ່ຳບໍ່? ບໍ່ຕ່ຳຕິເນາະ ສາລີເນາະ. ໂດຍ. ບໍ່ໄດ້ກົບ ຈັບເບິ່ງແມ່ເຖົ້າ. ກັບ ເທິງຢູ່ບໍ່? ເອົາຕັ່ງໄປ. ແມ່ນ. ພຸ້ນຕັ່ງ ຕັ່ງ ສະເຫງົາ ເອົາຕັ່ງ ສະເຫງົາ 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 ສະເຫງົາບໍ່? ສະເຫງົາ ສະເຫງົາ ເອົາສະເຫງົາ ສະເຫງົາ ຢ່າຫຍອກກັນເດີ ສາມຕົວ ສາມຕົວແຜດ ສອງຕົວແຜດ ສະອາດສະອ້າງດີເນາະ ບັດນີ້ເນາະ. ລ້າງໃນເລື່ອງເຮືອນຊານເພິ່ນ ພີ່ນ້ອງເອີຍເນາະ. ສ່ຳນີ້ເດີ. ໂອເຄ ມັນອີກ 4 ແມັດ. ໂອເຄ ນີ້ແຫຼະ 4 ແມັດ. ເລື່ອງນີ້ຈັກແມັດບາດ? ຕົກລົງນີ້ເດ້. ອັນນີ້ 2 ແມັດ 6 2 ແມັດ 6 ບໍ່ນີ້ ເປັນຈັ່ງໃດເນາະ? ແມັດໜຶ່ງ. ແມັດໜຶ່ງ. ພໍດີຖືກຢູ່ນີ້ສອງແຜ່ນ ມື້ນີ້ສອງແຜ່ນ. ຈົດກ່ອນແດ່ບາດນີ້ ເບື້ອງນີ້ 4 ແມັດ ເບື້ອງນີ້ 2 ແມັດ 6 ພີ່ນ້ອງເອີຍເນາະ. ແລ້ວກໍໄມ້ ເບິ່ງເດີ ໄມ້ນີ້ໜຶ່ງໂຕ ສອງ ສາມ ສີ່ໂຕ ໄມ້ສີ່ໂຕ ແລ້ວກໍຫ້າໂຕ ຫົກໂຕ ເຈັດໂຕ ແປດໂຕ ເກົ້າໂຕ 10 ໂຕ ພີ່ນ້ອງເອີຍເນາະ. ພໍດີ 10 ໂຕ 10 ໂຕ 11 ໂຕ ພໍດີ 11 ໂຕ. ມີໄມ້ບໍ່? ມາ ມິກມີບໍ່? ມິກ ມິກມີ. ເອົາມາ ເອົາມິກໄປກ່ອນ ພີ່ນ້ອງເອີຍເນາະ. ໃຜ? ເບົາລິງ ເບົາລິງ ຮ້ອງເພງວອນໆມາ. ກັບເຈ້ຍບໍ່? ເຈ້ຍມາ ເຈ້ຍ ມາໃສເບົາລິງ? ໄປໃສກັບຜູ້ສາວ? ໃສດອກດິນ? ສະບາຍດີເດີ. ບໍ່ເຄີຍເຫັນດອກດອກຮອກດິນ. ສະບາຍດີ. ແນວໃດດອກດິນ? ຈັກຄືກັນ. ມັນເປັນແນວໃດສະດອກດິນ? ນັ້ນເດ. ເອົາເຮັດແນວໃດກິນ? ປົນກັບເຂົ້າແລ້ວມັນຊິເປັນສີອັນນັ້ນ. ໂອ້ ເຮັດຄືເຂົ້າກ່ຳຫັ້ນບໍ່? ໂດຍ. ຕົ້ມຈ້ຳແຈ່ວກໍເປັນນະ ແຊບຢູ່ເດ້. ສະບາຍດີເບົາລິງ. ໂດຍ ສະບາຍດີເບົານ້ອງ. ໂດຍ ສະບາຍດີ. FC ທຸກທ່ານ. ເປັນຈັ່ງໃດ ຄືອາຍນີ້ ເປັນຫຍັງຕີນ ທາກບໍ່? ທາກ. ນັ້ນ ສາລີເຕັມບໍ່ ທາກຢູ່ໂຕະອີນຈັ່ງ ໄປຫາດອກດິນພີ່ນ້ອງເນາະ ເພິ່ນຊິເຮັດຫຍັງ ຂະໜົມບໍ່? ເຂົ້າ. ກັນແລະເຂົ້າຂະໜົມເພິ່ນເນາະ. ໂດຍ. ໄປຖ່າຍຄລິບເລີຍບໍ່? ໂດຍ. ຈົດເບິ່ງ ຈົດເບິ່ງ. ໃຫ້ບ່າວຈົດ ໃຫ້ບ່າວລິງແລ້ວມາເຮັດອີກໜ້ອຍ. ນີ້ແຫຼະ ສີນັ້ນ ເອົາ ຈັບ. ໂອ້ຍ ກ້ອງກະ ຂໍໂທດຂໍອະໄພພີ່ນ້ອງເອີຍເນາະ ວິນຫົວເລີຍພີ່ນ້ອງ. ສັງກະສີ ສັງກະສີ ຍາວ ຕົວນີ້ 4 ແມັດ 4 ແມັດ ສອງແຜ່ນ ແລ້ວກະໂຕ 2 ແມັດ 60 2 ແມັດ 60 ຕົວນີ້ 4 ແມັດ ຕົວ 2 ແມັດ 60 ສອງແຜ່ນ ແລ້ວກະໄມ້ເສັ້ນ ໄມ້ເສັ້ນ ເສັ້ນ 10 ໂຕ 10 ໂຕ ເຫຼັກຕະປູ ສາມ ສີ່ຖົງ ເຫຼັກຕະປູ ສີ່ຖົງ. ຈົບ ນີ້ແຫຼະ ໂອເຄ. ນ້ອງເອີຍເນາະ ຈັກນາທີ? 15. ເອົາໄວ້ ໃຜຮຽນ? ນ້ອງ. ຊິໄປຊື້ມື້ອື່ນນີ້ຢ້ານບໍ່ທັນ. ເຂົາໄປສົ່ງແລ້ວບໍ່ສະການ? ສົ່ງແລ້ວ. ສົ່ງແລ້ວເດີ? ຕອນເຊົ້າ ໂດຍ. ໂອ້ ສົ່ງຕອນເຊົ້ານີ້? ໂດຍ 7 ໂມງ. ພໍຊິມາວານນີ້ກະບໍ່ນຸ່ງ ບໍ່ສະບາຍພີ່ນ້ອງເນາະ ນີ້ກະບໍ່ຄ່ອຍສະບາຍ ຂີ່ລົດກະແບບມັນໄປຕາມລົດເລີຍພີ່ນ້ອງເອີຍ ແບບລົດມັນແລ່ນເລີຍ ແລ້ວກະຄືວ່າເຮົານີ້ບິນນຳລົດ ມັນເປັນ ກິນຢາເດ້ ແນວນັ້ນແຫຼະ. ມາ ພີ່ນ້ອງເອີຍເນາະ ໄປຫາດອກດິນ. ໂດຍ. ບໍ່ແມ່ນວ່າໄປຫາຜັກ ເພິ່ນຫາຜັກ ບໍ່ແມ່ນຜັກ. ໂດຍ ດອກດິນ. ດອກດິນ ໄປຕົ້ມຈ້ຳແຈ່ວກະແຊບຢູ່ເຂົາວ່າ ແຕ່ກໍບໍ່ເຄີຍກິນດອກພີ່ນ້ອງເອີຍເນາະ ບ່າວນົງ ມີແຕ່ວ່າຄືເພິ່ນວ່ານະ ໄປເຮັດອີ່ຫຍັງ ໃສ່ເຂົ້າເນາະ ໃສ່ເຂົ້າ ໃສ່ເຂົ້າ ແມ່ນ ໃສ່ເຂົ້າ ແລ້ວກໍມັນເປັນສີແດງໆ ແລ້ວກໍໃສ່ສີແດງ ສີບົວເນາະ ແລ້ວກໍໃສ່ນ້ຳຕານ ໃສ່ຫຍັງ ກິນແມ່ນບໍ່? ໂດຍ. ມັນເປັນຄືເຂົ້າກ່ຳແດ່ບາດ ພີ່ນ້ອງເອີຍເນາະ ມັນກໍແຊບ. ມີນີ້ແຫຼະ ຊິໄປເຮັດໂຕນີ້ ມີຢູ່ບໍ່ໄມ້ຢູ່ນີ້? ໄມ້ເສັ້ນ. ໄມ້ເສັ້ນ. ໂດຍ ເຂົາຂາຍຢູ່ບໍ່? ນີ້ນຳພວກກຸຍລົງອັນ ຖາມແດ່ເດີ ປະມານ 10 ໂຕ. 10 ໂຕ. ໂດຍ. ໂດຍ. ຕອນແລກສຽດຫາເດີ. ໂດຍ. ປະມານ 10 ໂຕແຫຼະ ຢາກໄດ້ 10 ໂຕ ພີ່ນ້ອງເອີຍເນາະ ໜ້າ 10 ໂຕນີ້ໜ້າຈະພໍຢູ່ ທາງລົງແມ່ນບໍ່? ຊິມຸງນີ້ນະ ມຸງລົງ. ໂອ້ ເພາະມັນເວລາຝົນມາມັນພະບາດນີ້ແມ່ນບໍ່? ໂດຍ. ເຮືອນນີ້ບໍ່ທົນດອກ ບໍ່ດົນ ໄມ້ບໍ່ເຖິງດອກ 5 ປີ ພີ່ນ້ອງ ແມ່ນບໍ່? ໂດຍ. ໝົດແລ້ວເດ້ນີ້ 5 ປີ ພະຄັນໄດນີ້ກໍໝົດແລ້ວເນາະ. ໂດຍ. ສາລີກໍຍ່າງກໍ ຈັ່ງນັ້ນກໍບໍ່ມີຄົນແປງ. ໂດຍ. ຖ້າຊິເອົາຜົວກໍຍັງດົນແມ່ນບໍ່? ໂດຍ. ຖ້າແມ່ມາກໍຍັງດົນ ເອົາຜົວກໍພຸ້ນແຫຼະ. ມີແຕ່ຕອນແລງຈັກໜ້ອຍນ້ອງຊິຖາມ. ໂດຍ ໂດຍ. ແມ່ເຂົາຂາຍ ແຕ່ຍັງບໍ່ທັນໄດ້ຮູ້ລາຄາ. ຖາມເບິ່ງແລ້ວກໍແຊັດບອກເດີ. ໂດຍ. ຊິແຈ້ງທາງຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ບ່າວນົງກໍບໍ່ຢາກເວົ້າປານໃດ ມັນຕັນດັງ ແລ້ວກໍມັນຫາຍໃຈຜືດໆ ເປັນຫວັດ. ກໍເລີຍຊິເຂົ້າໄປຫານ້ອງອາຊອນກ່ອນ ພີ່ນ້ອງເອີຍເນາະ. ໃຫ້ນ້ອງສາລີພາໄປເດີ. ໂດຍ. ໃຫ້ບ່າວລິງຈັບໂທລະສັບໄວ້ ເປັນມືກ້ອງໃຫ້ແດ່ ບໍ່ມີເງິນຈ້າງໃຫ້ເດີ. ເອົາເລີຍ. ແຕ່ ລົ້ມເດ້ ລົ້ມ. ລົ້ມ. ຕອນໃດ? ມາເດ້ລົ້ມ. ນ້າບ່າວ ໄດ້. ເອົ້າ ນ້າບ່າວເວົ້າແລ້ວບໍ່ເຊື່ອ ແບບເຈັບເດ້ ກິນຢາບາດນີ້ມັນອ່ອນໝົດມື ມືເຮົາອ່ອນເດ້ ມັນວິນຫົວ ແລ້ວກໍປາງງ່າງ ດີແຕ່ບໍ່ເຈັບ ໝວກກັນນັອກກໍພົງ ປາກະປ໋ອງເຈົ້າເຫັນບໍ່ ຖົງຢາງພົງ. ພີ່ນ້ອງເອີຍເນາະ. ດີແລ້ວບໍ່ໜັກ. ແບບຈອດເດ້. ໂອ້ ຄັນຂີ່ມັນກໍເລື່ອນນະ ເຮົາຈອດໄວ້ ບາດນີ້ມັນວິນຫົວບາດດຽວ ວຶບ ຕົ້ມເລີຍ. ວິນຫົວບາດດຽວ ເຮົາກິນຢາເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງເອີຍເນາະ. ເງິນອາຊອນໂຕນີ້ນີ້ ທາງພໍ່ເພິ່ນໃຫ້ ເວລາບາງທີເຈົ້າຢາກໄປກິນທານນຳເຂົາ ເຫັນບໍ່? ໂດຍ. ເຈົ້າຊິໃສ່ເທົ່າໃດກໍແລ້ວແຕ່ເຈົ້າເດີ. ໂດຍ. ກິນທານແຕ່ລະກໍຈຳນວນນີ້ກໍໃຫ້ໄວ້ຊື້ຂອງກິນຂອງຢາກ. ໂດຍ. ທີ່ຈຳເປັນກໍຄືເອົາໄວ້ໃນນາມແມ່ເຖົ້າຫັ້ນແຫຼະ ພໍ່ເຖົ້າ. ໂດຍ. ຢ້ານລາວບໍ່ສະດວກສະບາຍ ຈັກບໍ່? ໂດຍ. ຊິໄປຫາຢືມເງິນໝູ່ບໍ່ໄດ້ເດ້. ໂດຍ. ກໍເລີຍວ່າເກັບໄວ້ໂຕນີ້ເດີ. ໂດຍ. ເງິນລ້ານໜຶ່ງພີ່ເນາະ ທາງພໍ່ເພິ່ນ ພໍ່ຮັກຫັ້ນແຫຼະ ເພິ່ນມອບໃຫ້ນ້ອງເພິ່ນເອົາໄວ້. ນ້ອງຫ້າງຢູ່ບໍ່? ຫ້າງ. ນ້ອງຫ້າງ ຢູ່. ນ້ອງຫ້າງຢູ່. ຕອນເຊົ້າຝົນຕົກ ບໍ່ໄດ້ໄປ ບໍ່ໄດ້ອອກໄປໃສ. ຕົກແຕ່ຄືນນີ້ພຸ້ນພີ່ນ້ອງເອີຍເນາະ. ໂດຍ. ບ່າວນົງຄິດວ່າຊິບໍ່ໄດ້ເຂົ້າມາດອກ ແຕ່ວ່າກໍແນວມັນມີ ເອີ້ນວ່າຜູ້ໃຫຍ່ເພິ່ນມອບໝາຍໃຫ້ ເຮົາກໍໃສ່ເສື້ອກັນຝົນມາເລີຍນະ. ຕົກແຕ່ເຊົ້າລິນເລີຍ ແຕ່ບ່າວນົງກໍມາເລີຍ. ນີ້ແຫຼະ ມີແຕ່ມອບໃຫ້ເດີ. ໂດຍ. ໂດຍ ໃຈຫຼາຍໆນະບ່າວ. ມີແຕ່ຂອບມົກຂອບໃຈທາງພໍ່ເພິ່ນນັ້ນແຫຼະ. ໂດຍ. ພໍ່ຮັກເຈົ້າ ຊື້ປາກະປ໋ອງກະປ໋ອງ ແລ້ວກະເງິນຈຳນວນໜຶ່ງພີ່ນ້ອງເນາະ 1 ລ້ານກີບ ເງິນບາດກະປະມານຢູ່ 2000 ບໍ່ເຖິງດອກ 1800 ນັ້ນແຫຼະ 1800 1900 ພີ່ນ້ອງເນາະ. ຂໍຂອບໃຈເພິ່ນເນາະ. ໂດຍ ກໍຂໍຂອບບຸນຂອບຄຸນທາງພໍ່ຮັກຢູ່ສະຫະລັດອາເມລິກາເດີ ທີ່ບໍ່ຖິ້ມ ທີ່ບໍ່ປະ ທີ່ຊັບພອດມາຕະຫຼອດ ທີ່ເປັນຫ່ວງ ທີ່ເປັນໃຍ ທີ່ສົ່ງມາໃຫ້ປາປ໋ອງ ແລະເງິນ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນເດີພໍ່ເດີ. ຫຼືວ່າປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ໄປໃຫ້ຮອດ ຈອດໃຫ້ເຖິງ ຫຼືວ່າເຮັດທຸລະກິດງານອັນໃດກໍຂໍໃຫ້ພໍ່ລາບລື່ນທຸກຊາດທຸກປີເດີພໍ່ເດີ. ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ປາກະປ໋ອງມັນຈັກມື້ກິນ ໄດ້ຕິທິດໜຶ່ງ? ໄດ້ກາຍ. ກາຍບໍ່? ໂດຍ. ທາງພໍ່ເພິ່ນວ່າໄດ້ຢູ່ບໍ່ທິດໜຶ່ງ ນ້ອງສາລີກິນຫ້າແພັກ ບໍ່ວ່າບໍ່. ໂດຍ. ຊິກິນມື້ລະແພັກ ພີ່ນ້ອງເອີຍເນາະ. ປາກະປ໋ອງກໍປະມານຢາກໄດ້ 2 ທິດແຫຼະ ແມ່ນບໍ່? ໂດຍ. ຫ້າແພັກ ແພັກໜຶ່ງກໍໄດ້ກິນ ແຕ່ວ່າມັນເປືອງນຳເດັກນ້ອຍເນາະ. ນ້ອງສາລີນີ້ ສາລີເອງກໍບໍ່ເປືອງປານໃດດອກ ຜູ້ໃຫຍ່ຫຍັງເຂົາກິນກໍເປັນ ກິນເປັນເວລາ ພີ່ນ້ອງເນາະ ຜູ້ໃຫຍ່. ແຕ່ເດັກນ້ອຍນີ້ບໍ່ເວົ້າດອກເພິ່ນ ຫິວຍາມໃດກໍດຶກຍາມນັ້ນ ພີ່ນ້ອງເອີຍເນາະ. ກິນຫຼິ້ນຊື່ໆ ເຂົາກໍກິນໄດ້ ພີ່ນ້ອງເອີຍເນາະ ບໍ່ຕີເຂົາແຫຼະ ເຂົາຢາກໃຫ້ກິນເດີ. ໂດຍ. ບໍ່ຕ້ອງຫ່ວງໃຫ້ນ້ອງເດ້. ໂດຍ. ເບິ່ງແຍງນ້ອງຫັ້ນແຫຼະເອີຍ ເບິ່ງແຍງນ້ອງ ເບິ່ງແຍງພໍ່ເຖົ້າແມ່ເຖົ້າເພິ່ນນະ ທີ່ທາງຜູ້ໃຫຍ່ເພິ່ນເຊື່ອໝັ້ນ ເອີ້ນວ່າເຫັນກະຕັນຍູຕໍ່ພໍ່ຕໍ່ແມ່ ຕໍ່ພໍ່ເຖົ້າແມ່ເຖົ້າ ລ້ຽງນ້ອງລ້ຽງນຸ່ງຫັ້ນແຫຼະ. ໂດຍ. ໄປໃສມາໃສກະເບິ່ງນ້ອງເບິ່ງນຸ່ງ ເອີ້ນວ່າເຄື່ອງຫຍັງກະຊັກ ຍິນບໍ່? ໂດຍ. ເຄື່ອງນ້ອງເຄື່ອງຫຍັງກະຊັກເດ້ເວີຍ ເປື້ອນກໍເຫັນດຳຂະມຸມກໍປະເລີຍ ບໍ່ໄດ້ເດ້. ເຫັນບໍ່? ໂດຍ. ຄືໃນຫ້ອງຄືກັນເດີ. ໂດຍ. ມັນເໝັນໂພດພີ່ນ້ອງເນາະ ຍ່ຽວຫຍັງ ປັ່ນຊັກເດີ. ໂດຍ. ຊັກໆ ແລ້ວກໍຕາກ ໄປຕາກກ່ອນ ຕາກຢູ່ກາງໆ ເອົາຕົວໃໝ່ມາໃຫ້ເພິ່ນປ່ຽນນັ້ນແຫຼະ. ເຈົ້າມັນຊິມີວຽກດອກ ແມ່ນບໍ່? ໂດຍ. ຍາມນີ້ບໍ່ມີວຽກມີງານ ພີ່ນ້ອງເອີຍເນາະ. ພໍ່ເພິ່ນໃຫ້ອະນາໄມ ຈັກໜ້ອຍພໍ່ເພິ່ນມາເໝັນບໍ່ໄດ້ເດ້. ໂດຍ. ເຮືອນຊານກໍປັດກວາດຖູ ມັນເປື້ອນກໍຖູຂຶ້ນ ວ່າເດັກນ້ອຍຈັ່ງໃດກໍ ມັນຂຶ້ນມາບໍ່ລ້າງຕີນດອກ ພີ່ນ້ອງເອີຍເນາະ. ແຕ່ເຮົາເປັນຜູ້ໃຫຍ່ ເຮົາຕ້ອງຮັກສາແຫຼະ ເຮືອນຊານບ້ານຊ່ອງ ຈັ່ງຊັ້ນເດີ. ໂດຍ. ມີແຕ່ຈັກໜ່ອຍພາລາວບ່າວໄປເຮືອນອາຊອນນະ. ໂດຍ. ໄປຫາເພິ່ນ ໄປມອບ ຈັ່ງວ່າກິນປັດບອກປັດໄຈ ພີ່ນ້ອງເນາະ ກິນທານນຳເພິ່ນຫັ້ນແຫຼະ. ເຮັດຈັ່ງໃດຄົນເຮົາເກີດມາກະບໍ່ຈາກເປັນກະຈາກຕາຍ ພີ່ນ້ອງເນາະ ທຸກສິ່ງທຸກຢ່າງ ກະໄປໃຫ້ກຳລັງໃຈນ້ອງເພິ່ນ ພີ່ນ້ອງເນາະ ທີ່ບ່າວນົງເຄີຍຖ່າຍຄລິບໃນເທື່ອໜຶ່ງຫັ້ນແຫຼະ ຖ່າຍໄປກັບນ້ອງສາລີແຫຼະເນາະ. ໂດຍ. ພໍເຫັນນ້ອງເພິ່ນກໍມາຊ່ອຍ ນ້ອງອາຊອນ ກະເພິ່ນກໍເປັນຄົນທຸກຄົນຍາກຄືກັນ ພີ່ນ້ອງເນາະ. ນີ້ແຮງແມ່ອີກໄປຈາກໄປ ກະມີແຕ່ແມ່ ມີແຕ່ພໍ່ກັບເພິ່ນແມ່ນບໍ່? ໂດຍ. ຜູ້ສູ້ຊົນແຫຼະ ພໍກາຍນັ້ນມີແຕ່ນ້ອງແມ່ນບໍ່? ນ້ອຍ ໆ. ໂດຍ. ນ້ອງສາວກະມີຈັກປີ ໄດ້ບໍ່ 5 ປີ 6 ປີ? 3 ປີ ໄດ້ບໍ່? 4 ປີ 5 ປີໄດ້. ໂດຍ ຕົວນ້ອຍໆ. ນ້ອຍໆ ພີ່ນ້ອງເອີຍເນາະ. ບໍ່ຮູ້ຫຍັງ. ບ່າວນົງຖ່າຍກໍບໍ່ຮູ້ຫຍັງດອກ ເດັກນ້ອຍຫັ້ນ ເພິ່ນບໍ່ຮູ້ດອກວ່າແມ່ເພິ່ນເປັນຈັ່ງໃດຈັ່ງໃດ ພີ່ນ້ອງເອີຍເນາະ. ດຽວນີ້ເພິ່ນກໍຢູ່ຫຼິ້ນນັ້ນແຫຼະ ເດັກນ້ອຍກໍຕາມພາສາເດັກນ້ອຍຫັ້ນແຫຼະ. ຖາມແລ້ວວ່າ ຢູ່ໃສແມ່ ໃສແມ່ເພິ່ນ ກໍຖາມ ແມ່ນອນ ເພິ່ນວ່າ. ຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ແຕ່ຜູ້ທີ່ເຈັບທີ່ສຸດກໍຄືທາງພໍ່ກັບອາຊອນຫັ້ນແຫຼະ ເອີ້ນວ່າຜູ້ທີ່ເກີດສູນເສຍຄົນທີ່ໃນຄອບຄົວປົກກະຕິ ພີ່ນ້ອງເນາະ. ຊິແວະໄປຫານ້ອງເພິ່ນຈັກໜ່ອຍ. ເອົາ ຄລິບນີ້ບ່າວນົງກໍຂໍບອກຂອບໃຈເນາະ ຂອບບຸນຂອບຄຸນທາງພໍ່ຮັກນ້ອງສາລີ ທີ່ໃຫ້ທາງບ່າວນົງມາເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ທາງພໍ່ ແລະ ຄອບຄົວຈົ່ງຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ. ພົບກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີ. ໂດຍ ໄປ ໂດຍ ບາຍບາຍ ບາຍບາຍ ນ້ອງລີ.